ຄືປ່າມະເຂືອຈີນ ພີ່ນ້ອງເນາະ ເພິ່ນກໍປູກມະເຂືອຫຼາຍແຖວນີ້. ອັນນີ້ເປັນຄລິບຕໍ່ເດີ ຄລິບຕໍ່ຈາກການທ່ຽວຊົມສວນຂອງພີ່ນ້ອງຄົນລາວໃນເຂດເມືອງເຟຣສໂນເນາະ. ອັນນີ້ຄືສວນປ່າມະເຂືອເພິ່ນເນາະ. ນີ້ ຕອນນີ້ກຳລັງເປັນໝາກຢ່າງຫຼວງຫຼາຍ ພີ່ນ້ອງເນາະ. ເພິ່ນກໍເກັບຂາຍແລ້ວແຫຼະ ຕອນນີ້ກໍດີເນາະ. ອັນນີ້ຟາມງົວ ພີ່ນ້ອງ. ຟາມງົວຂອງຄົນອາເມລິກາເນາະ. ຫຼາຍເປັນຫຼາຍ ເຫັນບໍ່? ອັນນີ້ທົ່ງດິນດອນຕອນຫຍ້າຢູ່ໃນເຂດເມືອງເຟຣສໂນ ລັດຄາລິຟໍເນຍ ພີ່ນ້ອງ. ເປັນເຂດທີ່ວ່າມີການປູກຝັງລ້ຽງສັດຫຼາຍເນາະ ແຖວນີ້ເນາະ ເມືອງນີ້ເນາະ. ໝາກໄມ້ໝາກຕອກກໍຫຼາຍ. ເອົາ ເບິ່ງນຳກັນ ເບິ່ງນຳກັນໄປເລື້ອຍໆເນາະ. ຕອນນີ້ຊິເລາະທ່ຽວທົ່ງໜ້ອຍໜຶ່ງ. ມີແຕ່ເຄື່ອງປູກຂອງຝັງແຫຼະ ແຖວທົ່ງນີ້ ພີ່ນ້ອງເອີຍ. ທາງຂ້າງນີ້ກໍແມ່ນປ່າໝາກມັນເນາະ. ມີແຕ່ເຄື່ອງປູກເລີຍນີ້. ທົ່ງບ້ານເຂົາເຈົ້າກວ້າງໃຫຍ່ໄພສານແທ້ເດີ. ເຄື່ອງປູກຂອງຝັງກໍຫຼາຍເນາະ ແມ່ນເບິດລະແຖວນີ້. 3 ເປັນຕົ້ນມາຫາເດືອນ 6 ນີ້ແມ່ນລະດູການຂອງໃບໄມ້ປົງເນາະ ກໍຄ້າຍໆກັນກັບເມືອງລາວເນາະ ຕົກເດືອນ 4 ເດືອນ 5 ເດືອນ 6 ກໍແມ່ນໃບຈິກໃບຮັງກໍປົງເນາະ ຕົ້ນໄມ້ໃບຫຍ້າທຸກຢ່າງກໍປົງ. ບ້ານນີ້ກໍຊິອອກດອກກ່ອນ ບ້ານເຮົາກໍຊິອອກດອກກ່ອນຄືກັນແຫຼະເນາະ ລືມໄປ ອອກດອກແລ້ວຈັ່ງມາອອກໃບ. ອອກມາຂ້າງນອກໆ ຊານເມືອງແຖວໆນີ້ກໍມີແຕ່ທົ່ງ ບາງຄົນກໍປູກຫຍ້າເນາະ ນີ້. ອັນນີ້ແມ່ນເດີ່ນປູກຫຍ້າ. ທາງດ້ານໜ້ານີ້ແມ່ນເຂົາເຈົ້າປູກຫຍ້າ ເພື່ອສົ່ງຂາຍໃຫ້ຟາມງົວເນາະ ເດີ່ນຫຍ້າ. ອາກາດມື້ນີ້ກໍແມ່ນລະດູນີ້ກໍຮ້ອນລະພີ່ນ້ອງ ຮ້ອນຫຼາຍ. ແຕ່ວ່າອາທິດນີ້ກໍອາກາດດຣອບລົງມາໜ້ອຍໜຶ່ງເນາະ ເຢັນໆຈັກໜ້ອຍເນາະ ສຳລັບມື້ນີ້ ແຕ່ວ່າມື້ອື່ນກໍ ທາງຂາຂວາມືໄປຫັ້ນກໍແມ່ນມີແຕ່ສວນຄົນລາວລະ ບາງຄົນກໍປູກໝາກເລັ່ນ ທາງໜ້ານີ້ແມ່ນປ່າໝາກເລັ່ນເນາະ ໝາກເລັ່ນ. ຕອນນີ້ກໍກຳລັງຂີ່ລົດກັບບ້ານເນາະ ກໍຊົມວິວທິວທັດຍາມແລງໆຂອງຊານເມືອງເຟຣສໂນຈັກໜ້ອຍເນາະ ຂອບເຂດນອກໆເມືອງໜ້ອຍໜຶ່ງ ກໍຊິມີ ອອກໄປແຕ່ລະເຂດແຕ່ລະຂ້າງກໍຊິມີທົ່ງແບບນີ້ແຫຼະ ສ່ວນຫຼາຍເນາະ. ເຢ ຕອນນີ້ຂ້າພະເຈົ້າກໍກຳລັງກັບບ້ານເນາະ ຈັ່ງໃດກໍຝາກຕິດຕາມເດີພີ່ນ້ອງເນາະ ຊ່ອງຢູທູບຄົນລາວໃນອາເມລິກາ ຫຼືວ່າພິມພາສາລາວ ຄົນລາວໃນອາເມລິກາ ຫຼືວ່າພາສາອັງກິດແມ່ນຂຽນ KHON LAO ກະຍາວວ່າງຈັກໜ່ອຍ IN ກໍຄືວ່າ in ເນາະ ແລ້ວກະ USA ເນາະ USA ກໍຊິເຫັນເປັນຊ່ອງຂອງຂ້າພະເຈົ້າເນາະ. ຢ່າລືມຝາກຕິດຕາມ ກົດໄລ ກົດແຊແດ່ເດີ. ມື້ນີ້ບໍ່ໄດ້ຟັງເພງລາວ ຟັງເພງແມັກນຳລົດ. ອັນນີ້ກໍແມ່ນສວນຄົນລາວອີກ ນີ້ກໍບ່ອນໜຶ່ງເປັນສວນໃຫຍ່ຫຼາຍເຕີບເນາະ. ອັນນີ້ກໍແມ່ນສວນຄົນລາວເດ້ ເພິ່ນກໍມີເຄື່ອງປູກຂອງຝັງຫຼາຍນີ້ ມີແຕ່ຄົນລາວເຕັມຢູ່ນີ້. ສ່ວນຫຼາຍແມ່ນພີ່ນ້ອງຊຶ່ງມາຢ້ຽມຢາມ ແລ້ວກໍຢູ່ເລີຍ ຢູ່ຫາເງິນຫາຄຳເລີຍກໍມີເນາະ. ນີ້ເນາະ ຊິເຂົ້າໄປລ້ຽວໆຂຶ້ນໜ້ອຍໜຶ່ງເນາະ. ສ່ວນນີ້ສ່ວນຫຼາຍກໍມີແຕ່ພວກພີ່ນ້ອງໄທທົ່ງ ພີ່ນ້ອງໄທທົ່ງເພິ່ນມາ ແລ້ວກໍເພິ່ນກໍມາທຳສວນກໍມີເນາະ. ລາງຄົນກໍມາທຳສວນ ທຳງານໃນໂຮງງານ ໂຮງຈັກໂຮງງານ ຫຼືວ່າຮ້ານອາຫານບໍ ຫຍັງກໍມີຢູ່ເນາະ. ແຕ່ວ່າສ່ວນຫຼາຍນີ້ ຄັນມາຕົກເມືອງນີ້ ເພິ່ນກໍຊິເຮັດສວນ ເຮັດສວນໝາກໄມ້ຈັ່ງຊີ້ແຫຼະເນາະ. ອັນນີ້ຄືສວນໝາກໄມ້ຂອງພີ່ນ້ອງຊາວລາວ ຊຶ່ງເດີນທາງມາຈາກປະເທດລາວ ແລ້ວກໍມາເຮັດສວນຢູ່ນີ້ກໍມີເນາະ. ແລ້ວກໍຖຽງຕູບເພິ່ນເນາະ. ຂ້າພະເຈົ້າກໍຊິບໍ່ໄດ້ເຂົ້າໄປແວ່ເບິ່ງ ມີແຕ່ແວະຊົມໄປຊື່ໆເນາະ. ໝາກໄມ້ເພິ່ນກຳລັງເປັນ ໝາກຜັກໄຊ ໝາກບວບ ໝາກນາວ ເພິ່ນກໍກຳລັງເປັນເນາະ. ເພາະວ່າອາກາດປີນີ້ກໍບໍ່ຄ່ອຍດີປານໃດ ແຕ່ວ່າໝາກໄມ້ກໍພວມເປັນ. ໂອເຄ ຈັ່ງໃດກໍຝາກຕິດຕາມແດ່ເດີພີ່ນ້ອງ ຊ່ອງຄົນລາວໃນອາເມລິກາ ເຊິ່ງເປັນຊ່ອງຂອງຂ້າພະເຈົ້າເອງເນາະ. ອັນນີ້ກໍຮຽນເຮັດຄລິບ ເຮັດຢູທູບໃໝ່ເນາະ. ຝາກກົດໄລກົດແຊເດີພີ່ນ້ອງເນາະ. ຂອບໃຈເດີທີ່ບັນດາທ່ານທຸກທ່ານໄດ້ຕິດຕາມຮັບຊົມຄລິບນີ້ເນາະ. ກໍຂໍຝາກຄລິບນີ້ໄວ້ສຳລັບຕອນນີ້ກໍສ່ຳນີ້ສາກ່ອນເນາະ. ໄປຊົມກັນຄລິບໜ້າພີ່ນ້ອງ. ຂອບໃຈຫຼາຍໆ.